ຂໍລາອອກຈາກງານ ຜົນສຸດທ້າຍເຂົາບໍ່ຈ່າຍເງິນຊ້ຳ. ຂ້ອຍກະເຕືອນກະບອກໝູ່ເຈົ້າຢູ່ຕະຫຼອດເນາະ ຂ້ອຍຊິບອກ ຂ້ອຍບອກ ເຄີຍບອກເຄີຍເຕືອນຕະຫຼອດນັ້ນລະ ເລື່ອງເກົາຫຼີ ເຈົ້າຕ້ອງຮູ້ຈັກລະບົບຂອງມັນ ຖ້າເຈົ້າມາຜີນ້ອຍນັ້ນນະ ຂ້ອຍຊິບອກ ຄັນເຈົ້າບໍ່ຮູ້ຈັກລະບົບຂອງເກົາຫຼີຜີນ້ອຍຫັ້ນ ປະຊາຊົນຜີນ້ອຍຫັ້ນ ເຈົ້າຢູ່ຍາກເກົາຫຼີນັ້ນນະ ເຈົ້າຕ້ອງສຶກສາຫາຄວາມຮູ້ ເຈົ້າຕ້ອງສຶກສາຫາຄວາມຮູ້ ເຈົ້າຕ້ອງຮູ້ໃນສິ່ງແວດລ້ອມຕ່າງໆນານາໃນເກົາຫຼີ. ແມ່ນເຈົ້າຊິມາໃໝ່ໆ ເຈົ້າກໍຕ້ອງໄປຟັງຄົນທີ່ເຂົາອອກມາເວົ້າ ຄົນທີ່ເຂົາມີປະສົບການມາກ່ອນ ແລ້ວເຈົ້າຊິໄດ້ລະວັງໂຕຖືກ ລະວັງໂຕໄດ້ ວ່າມັນເປັນແບບໃດ ມາຈັ່ງໃດນະ ລະບົບຂອງມັນນັ້ນນະ ສະພາບແວດລ້ອມຂອງມັນ ມັນເປັນຈັ່ງໃດ. ຂ້ອຍຊິບອກວ່າຄົນເກົາຫຼີນີ້ ມັນບໍ່ທຳມະດາເຖົ້າແກ່ເກົາຫຼີຫັ້ນນະ ຫົວ 18 ມົງກຸດເລີຍລະ ສ່ວນມາກ ຂ້ອຍຊິບອກໃຫ້. ມີກໍລະນີນີ້ເຈີອີກແລ້ວ ເຈີອີກແລ້ວພີ່ນ້ອງ ຊິອອກຈາກງານ ເງິນເດືອນ 4 ລ້ານກວ່າ ຊິອອກຈາກງານ ເຂົາບໍ່ໃຫ້ເລີຍ ເພາະອີ່ຫຍັງ? ເພາະບໍ່ມີຄົນໄປປ່ຽນເຂົາ ບໍ່ມີຄົນໄປປ່ຽນເຂົາ ໄປຂໍລາອອກ ເງິນເດືອນຊິອອກມື້ອື່ນນີ້ ແຕ່ໄປຂໍລາອອກກ່ອນ ເງິນເດືອນຊິອອກມື້ອື່ນ ມື້ນີ້ໄປຂໍລາອອກ ມື້ໜ້າມາເງິນເດືອນອອກ ເຂົາບໍ່ໃຫ້ຊ້ຳ ເຂົາບອກຫາຄົນມາປ່ຽນກ່ອນ ຄັນບໍ່ມີຄົນປ່ຽນກໍຄືເຂົາບໍ່ຈ່າຍເງິນ ທັງໆທີ່ມື້ອື່ນເຈົ້າກໍໄດ້ເງິນແລ້ວ ມື້ອື່ນເຈົ້າຮັບເງິນແລ້ວ ເຈົ້າຊິບອກ ຂ້ອຍບອກ ຂ້ອຍບອກຫຼາຍເທື່ອແລ້ວ ໃຫ້ເງິນຕົກໃນມືເຈົ້າຂອງກ່ອນ ຢ່າໄປເຊື່ອຖືວາງໃຈ ເຖິງເຂົາຈະດີກັບເຈົ້າຂະໜາດໃດກໍຕາມ ແຕ່ຖ້າເຈົ້າໄປລາອອກຊັ້ນ ຄືເຈົ້າເບິດຜົນປະໂຫຍດກັບເຂົາແລ້ວ ເຂົາຊິໃຫ້ເຈົ້າກໍໄດ້ ບໍ່ໃຫ້ເຈົ້າກໍໄດ້ເງິນນັ້ນນະ ຂ້ອຍຊິບອກໃຫ້ ເຈົ້າຕ້ອງຮູ້ກົດຂໍ້ນີ້ຂອງມັນນຳ ຖ້າເຈົ້າເປັນຜອຍໜີ້ຜີນ້ອຍນັ້ນນະ ຄັນຊິອອກ ເຈົ້າຢູ່ຊື່ໆ ຢູ່ງຽບໆ ມື້ເງິນຕົກເຖິງມືຍາມໃດນະ ເວົ້າໂລດ ຄັນຊິອອກນະ ຄັນບໍ່ບອກ ຄັນບໍ່ເວົ້າກໍລັກໜີໂລດ ມັນຊິເປັນຈັ່ງຊີ້. ແລ້ວງານແຕ່ລະງານເນີ້ຍ ເຂົາຕ້ອງໃຫ້ຫາຄົນມາປ່ຽນຢູ່ແລ້ວ ກ່ອນເຈົ້າຊິອອກ ເພາະວ່າຖ້າບໍ່ມີຄົນມາປ່ຽນ ງານເຂົາກໍຊະງັກ. ຄັນງານເຂົາຊະງັກເຮັດຈັ່ງໃດບັດນີ້? ເຂົາກໍບໍ່ໄດ້ເງິນ ມັນຊິເປັນຈັ່ງຊີ້ ມັນບໍ່ໄດ້ ຂອງເຂົາເສຍຫາຍ. ຜົນສຸດທ້າຍກະຍັງບໍ່ໄດ້ເງິນເທົ່າດຽວນີ້ ເພາະວ່າບໍ່ມີຄົນມາປ່ຽນພີ່ນ້ອງ ຍັງບໍ່ມີຄົນມາປ່ຽນ ເຂົາບໍ່ໃຫ້ເລີຍ. ຊິຢູ່ເປັນເດືອນສອງເດືອນ ເຂົາກໍບໍ່ໃຫ້ເງິນ ຈົນກວ່າຊິມີຄົນມາປ່ຽນ. ເນີ້ຍ ຂ້ອຍຍັງຖືວ່າເຈົ້ານີ້ໂຊກດີນະ ທີ່ເຂົາບອກໃຫ້ເຈົ້າຫາຄົນມາປ່ຽນ.